ໂອ້ ໂອ້ ຕັດໄປເລີຍໜຶ່ງແຕ້ມທຸກຄົນ ຊຽນເພິ່ນຈັດເລີຍ. ໂອ້ ໜຶ່ງແຕ້ມ ໜຶ່ງແຕ້ມ. ໂອ້ ຈັດໄປແລ້ວສອງແຕ້ມ ປາກະເດີກັບປາຂາວ ປາຂາວ ນີ້ ສອງແຕ້ມແລ້ວ. ບີບຫົວ ບີບຫົວ ບີບຫົວກ່ອນ ບີບຫົວກ່ອນ ດຽວມັນໄປເດ້ນີ້. ໂຕດຶກເຂົ້າທາງປາຂາວພຸ້ນ ດຽວມັນຖືມອງໂຕນັ້ນອີກ. ນີ້ ນີ້ ຫາມອງບໍ່ເຫັນເລີຍ ນ້ຳຂຶ້ນແຮງນະ ນ້ຳຂຶ້ນຫຼາຍແຮງນະທຸກຄົນ ພຸ້ນ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພອນນອນນານະ. ມື້ນີ້ເປັນວັນທີ 29 ຂອງເດືອນ 9 ນະທຸກຄົນ. ຊຶ່ງມື້ຄືນນີ້ຝົນໄດ້ຕົກໜັກທຸກຄົນ ເບິດຄືນສອດແຈ້ງເລີຍ. ຂ້ອຍກະຢູ່ບໍ່ໄດ້ນະທຸກຄົນ ໄດ້ອອກມາຫາໃສ່ມອງນະ ເພາະວ່ານ້ຳແກ້ງອອກ ຫຼືວ່ານ້ຳຫ້ວຍມັນໄຫຼບໍ່ທັນລະ ມັນເຮັດໃຫ້ນ້ຳມະນະທຸກຄົນ. ນະຕອນນີ້ຂ້ອຍກະໄດ້ອອກມາແລ້ວນະ ໄດ້ອອກມາແຕ່ເຮືອນແລ້ວ. ຂ້ອຍມາຮອດບ່ອນໃສ່ມອງແລ້ວນະທຸກຄົນ. ຕອນນີ້ຂ້ອຍກະມາຮອດແລ້ວນະ ເດ້ ຊຽນສົມເພິ່ນກະຂຶ້ນເຖງຂອງເຂົາເຈົ້າແລ້ວ ແຕ່ບໍ່ຮູ້ວ່າເຖງຜູ້ໃດນະ. ນ້ຳຫຼາຍເລີຍ ນ້ຳຂາວຈົນພານເລີຍນະ. ເຮົາກໍຍັງບໍ່ໄດ້ໃສ່ມອງເທື່ອນະ ເຮົາກໍມາຮອດ ເລີຍຖ່າຍບັນຍາກາດໃຫ້ທຸກຄົນເບິ່ງນະ. ເອົ້າ ເປັນຈັ່ງໃດກໍຕິດຕາມຮັບຊົມໄປນຳກັນທຸກຄົນ. ນີ້ ນ້ຳຈົນຖ້ວມເຖງເຂົາເຈົ້ານີ້ ຢູ່ລຸ່ມພຸ້ນແຮງເຕັກ ຈົນເຫັນແຕ່ຫຼັງຄານະ. ເຊິ່ງເຮົາໄດ້ຖືເຂົ້າ ແລ້ວກະບັກພິກເກືອແປ້ງໂນ່ນະທຸກຄົນ. ຄິດວ່າຖ້າມັນໄດ້ລະ ຊິເອົາຂຶ້ນມາກ້ອຍກິນຢູ່ຖຽງນີ້ເລີຍນະ. ນີ້ ມາກັບຊຽນສົມສອງຄົນນະທຸກຄົນ. ເພິ່ນກຳລັງຊ້ອມມອງ ເພາະວ່າມອງຍັງບໍ່ໄດ້ຊ້ອມເທື່ອນະ. ເອົ້າ ເປັນຈັ່ງໃດຊຽນ? ຊ້ອມມອງ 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 ເປັນຕາຢູ່ບໍ່ມື້ນີ້ນີ້? ວ່າເດ້ ຫິວເຂົ້າແຮງເລີຍ. ເພິ່ນຫິວເຂົ້າແລ້ວທຸກຄົນ ເພິ່ນຍັງບໍ່ໄດ້ກິນເຂົ້ານະ. ກໍຍັງບໍ່ໄດ້ກິນທັງສອງກັນແລ້ວ ຢາກເຂົ້າເລີຍ ຖືຕິບເຂົ້າ ຖືອຸປະກອນມານີ້ ມາຊິມາກ້ອຍຢູ່ຖຽງນີ້ນີ້. ບັນຍາກາດໄດ້ເລີຍນະ ຝົນກໍມັນຫາກະເຊົາເມື່ອກີ້. ນ້ຳເລິກເລີຍນີ້. ອັນນີ້ກໍເປັນໜອງຂອງເຂົາເຈົ້າ ເຊິ່ງນ້ຳໄຫຼ ນ້ຳໄຫຼບໍ່ທັນ ແລ້ວມັນເຮັດໃຫ້ມັນຍູ້ຢູ່ລຸ່ມພຸ້ນ ແລ້ວຂຶ້ນມາຖ້ວມໝົດໄຮ່ນານະທຸກຄົນ. ເອົ້າ ເປັນຈັ່ງໃດກໍຕິດຕາມຮັບຊົມນຳກັນທຸກຄົນ ວ່າຊິໝານບໍ່ໝານນະ. ຕອນນີ້ເຮົາໄດ້ໃສ່ແລ້ວນະທຸກຄົນ. ນີ້ ຊຽນເພິ່ນກຳລັງຫາໃສ່ເລີຍ. ບັນຍາກາດກໍດີໆນະ. ບໍ່ຮູ້ວ່າມື້ແລງຝົນມັນຊິຕົກເພີ່ມຫຼືບໍ່. ຖ້າຝົນຕົກເພີ່ມມື້ແລງນີ້ຖ້ວມໝົດເລີຍນີ້ ຢ້ານລົງມາເອົາບໍ່ໄດ້ຢູ່. ນີ້ກໍໃສ່ບ່ອນຕື້ນສຸດເລີຍນະນີ້ ກໍພຽງຫົວເຂົ່ານີ້ນະທຸກຄົນ. ມີການຊຽນເພິ່ນໃສ່ນະ. ໂອ້ ຊຽນເພິ່ນລົງໄປລຸ່ມພຸ້ນເລີຍ. ນັ້ນເປັນມອງດັງແລກນະທຸກຄົນ. ນີ້ມອງດັງແລກ ເຮົາເລີຍໃສ່ໃກ້ໆທີ່ບ່ອນທີ່ເຮົາພັກນີ້. ກະລຸ້ນ ແລະ ຕິດຕາມຮັບຊົມໄປນຳກັນທຸກຄົນວ່າຊິໝານບໍ່ໝານນະ. ນີ້ກະເປັນການໃສ່ມອງນ້ຳແກ້ງຄັ້ງແລກຂອງຂ້ອຍນະ. ປົກກະຕິກໍບໍ່ໄດ້ຄ່ອຍມາໃສ່ດອກນ້ຳແກ້ງນີ້ ເພາະວ່າຂ້ອຍບໍ່ຄ່ອຍຢູ່ບ້ານເດ້. ອັນນີ້ຊ່ວງນີ້ຂ້ອຍຢູ່ບ້ານນະ ເລີຍຖ່າຍບັນຍາກາດຕອນນ້ຳມະ ຫຼືວ່ານ້ຳແກ້ງອອກນະທຸກຄົນ. ຕອນນີ້ເຮົາໄດ້ໃສ່ດັງທີສາມແລ້ວນະທຸກຄົນ. ຂ້ອຍກຳລັງຍ່າງລົງມາໃສ່ຢູ່ລຸ່ມ ເຊິ່ງດັງນີ້ເປັນດັງໃຫຍ່ເລີຍນະ ດັງໃໝ່ພ້ອມ. ຊິພາທຸກຄົນລົງໄປໃສ່ຢູ່ລຸ່ມພຸ້ນເລີຍນີ້ ບ່ອນເລິກໆພຸ້ນເລີຍນະ ເພາະວ່າມັນເປັນທາງຄົນຍ່າງເລີຍ ຄັນໜ້າມັນແປນນະທຸກຄົນ. ເລີຍພາທຸກຄົນໄປໃສ່ບ່ອນນັ້ນເລີຍວ່າຊິເປັນຈັ່ງໃດ ແລ້ວກໍຕິດຕາມຮັບຊົມໄປນຳກັນທຸກຄົນ. ນີ້ ນົກຫຼາຍເດ້ ນົກອີ່ຫຍັງນີ້ນະ ນົກແອ່ນນະ ເຂົາເຈົ້າເອີ້ນເນາະ. ນ້ຳແກ້ງອອກແລ້ວມັນແຊວກິນແມງໄມ້ຕາມປາຍເຂົ້າແບບນີ້ນະ. ແມງໄມ້ນະ ມັນຂຶ້ນມາເລີຍນະ ມັນຂຶ້ນມາເກາະແຖວນີ້ນະ ທັງບົງ ທັງບົງ ແລ້ວກະ ແຕ່ມັນບໍ່ມີກິໂລນະທຸກຄົນ ມັນມີກິໂລ ຫາເກັບກິໂລເລີຍນີ້. ອັນນີ້ມັນເປັນຈີ່ນາຍນະ ຄົນສະຫວັນນະເຂດເອີ້ນ ເຂົາເອີ້ນຈີ່ນາຍ ອັນນີ້ຄົນວຽງຈັນເຂົາເຈົ້າເອີ້ນຈີ່ລໍນະທຸກຄົນ. ແຕ່ລະພື້ນທີ່ເອີ້ນບໍ່ຄືກັນ. ເຮົາກໍຍັງບໍ່ໄດ້ໃສ່ເທື່ອນະ ກຳລັງຍ່າງລົງໄປບ່ອນເລິກໆນະ. ເອົາທຸກຄົນ ເຮົາກະໄດ້ໃສ່ມອງແລ້ວເປັນທີ່ຮຽບຮ້ອຍແລ້ວນະ ກະຍັງບໍ່ໄດ້ຢາມເທື່ອນະ. ຕອນນີ້ກະໃສ່ໄປເບິດລະສີ່ດາງທຸກຄົນ ກະບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເລີຍນະ. ນີ້ ນ້ຳກະຂຶ້ນໄວໆນະ. ຈັ່ງໃດມັນກະຊິຖ້ວມຖຽງນີ້ແຫຼະ ມອງກະຊິກູ້ບໍ່ໄດ້ແລ້ວບັດ. ເອົ້າ ເປັນຈັ່ງໃດກະຊິຢາມກ່ອນປະມານຈັກສອງລອບເນາະ. ເປັນຈັ່ງໃດກະຕິດຕາມ ແລະ ຮັບຊົມໄປນຳກັນທຸກຄົນ. ຕອນນີ້ເຮົາໄດ້ນັ່ງຖ້ານະ ນັ່ງຖ້າເລາະຢາມນະ ກະຊິຖ້າປະມານ 10-20 ນາທີນີ້ແຫຼະທຸກຄົນ. ຕອນນີ້ກະເວລາປະມານທ່ຽງນະ ທ່ຽງ ຫຼືວ່າບ່າຍ 1 ໂມງນະ. ພາກັນຫິວເຂົ້າ ແລະ ຢາກເຂົ້າແລ້ວຕອນນີ້ນະ. ຊິຢາມປະມານໜຶ່ງລອບລະ ຖ້າມັນໂອເຄ ມັນໄດ້ລະ ຊິພາກັນຂຶ້ນມາເຮັດກິນນະທຸກຄົນ. ຕອນນີ້ກະຝົນຈະຕົກແລ້ວນະ ແຕ່ນ້ຳກະຂຶ້ນເລື້ອຍໆນະທຸກຄົນ. ນີ້ມືດຝົນມືດກ້ຳມາເລີຍ. ຖ້າອີກຈັກໜ້ອຍກະຊິລົງໄປຢາມແລ້ວທຸກຄົນ. ຕອນນີ້ເຮົາກະຍັງບໍ່ໄດ້ທັນຢາມມອງເທື່ອນະ ຝົນກະອູກໆມາເລີຍນະ. ນີ້ຝົນຕົກບັກແຮງເລີຍ ນ້ຳກະຂຶ້ນໂຄດໄວເລີຍ. ນີ້ ນ້ຳນີ້ຂຶ້ນຖ້ວມໝົດແລ້ວແຖວນີ້ນະ. ສຽນສົມກະຫົວກະຈູດເລີຍ ໜາວນະ. ໂອ້ ມັນຊິຖ້ວມຖຽງນີ້ຄັກໆ ບາດນີ້ນະ ກວ່າຊິໄດ້ກູ້ມອງ ເຂົ້າກະຍັງທັນໄດ້ກິນ. ເປັນຈັ່ງໃດກະເບິ່ງກ່ອນຈັກລອບໜຶ່ງນະທຸກຄົນ. ຄົນກະຍັງໃສ່ມອງຢູ່ ຢູ່ພຸ້ນ ຄົນກະຍັງໃສ່ມອງຢູ່ ຝົນກະກ້ຳຄະໂນຄະໂນມາອີກແລ້ວນີ້. ເຖິງເວລາແລ້ວນະ ເລີກງາມຍາມດີແລ້ວນະ ເຮົາກະຊິໄດ້ພາທຸກຄົນໄປຢາມມອງຖ້ຽວແລກຂອງເຮົານະ. ຕອນນີ້ກະປະມານ 20-30 ນາທີແລ້ວ ນ້ຳກະແຮງເຕັກ ຂຶ້ນແຮງຂຶ້ນແຮງຂຶ້ນນະທຸກຄົນ. ຜູ້ຊຽນເພິ່ນກະຢາມໄປແລ້ວນະ ຍັງບໍ່ໄດ້ຢາມຫຼາຍດາງ ຫາກະຍົກນີ້ນະ ຫາກະລົກມານີ້. ນີ້ ຈະຖ້ວມແລ້ວຖຽງນ້ອຍນີ້ນະທຸກຄົນ. ປາດ ແຕ່ນ້ຳຂຶ້ນໄວນະທຸກຄົນເອີຍ. ໄປ ເປັນຈັ່ງໃດກະຕິດຕາມ ແລະ ຮັບຊົມໄປນຳກັນທຸກຄົນ ວ່າມັນຊິໝານຫຼືບໍ່ໝານນະ. ຖ້ຽວແລກ ຖ້ຽວແລກ ໄປລຸ້ນນຳກັນທຸກຄົນ. ໂອ້ ໂອ້ ຕັດໄປເລີຍໜຶ່ງແຕ້ມທຸກຄົນ. ຊຽນເພິ່ນຈັດເລີຍ. ໂອ້ ໜຶ່ງແຕ້ມ ໜຶ່ງແຕ້ມ. ໂອ້ ນີ້ເປັນປາສູດນະທຸກຄົນ ປາສູດ ປາຂາວນ້ອຍນະ. ຈັດໄປເລີຍໜຶ່ງແຕ້ມດີກວ່າບໍ່ໄດ້ນະ. ໂອ້ ໄມ້ກະຖືກຫຼາຍທຸກຄົນ ໄມ້ນີ້ ດຶກໄປໄກເດ້. ມັນຖືກຕົວມອງຕົວນັ້ນເດ້. ໂອ້ ຈັດໄປແລ້ວສອງແຕ້ມ ປາກະເດີກັບປາຂາວ ປາຂາວ. ນີ້ ສອງແຕ້ມນະ. ບີບຫົວ ບີບຫົວ ບີບຫົວກ່ອນ ບີບຫົວກ່ອນ ດຽວມັນໄປເດ້ນີ້. ດຶກເຂົ້າສັ່ງປາຂາວພຸ້ນ ດຽວມັນຖືກມອງຕົວນັ້ນອີກ. ນີ້ ນີ້ ບີບຫົວກັນຕົວນີ້ກະ ເອົາໄວ້ກ່ອນ. ມັນ ບໍ່ໃສ່ ເຮົາເຕັມຖົງຢາງນີ້ຈະຄ່ອຍເມືອນະທຸກຄົນ. ນີ້ ເຕັມຖົງຢາງນີ້ຄ່ອຍເມືອ. ໄປ ຢາມຕໍ່ໄປ. ຕົກໜອງແລ້ວ. ຕອນນີ້ເຮົາກະຢາມມອງດາງທີສອງແລ້ວນະທຸກຄົນ. ຝົນກະຕົກແຮງເຮົາ ແຮງເຮົານະ. ໄປທຸກຄົນ ລຸ້ນມານຳກັນນະ. ຜູ້ຊຽນສົມເພິ່ນກະຢາມທາງໂຊນນັ້ນນະ ຂ້ອຍກະໄດ້ຢາມມາພີ້. ທຸກຄົນ ຖືກແລ້ວ ຖືກ ປາ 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 ທຸກຄົນ. ໂອ້ ໃຫຍ່ເດ້ ໃຫຍ່ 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 ໃຫຍ່. ເບິ່ງ ເບິ່ງ ເອົາກ່ອນທຸກຄົນ ເອົາກ່ອນ. ນີ້ ນີ້ ໝານ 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 ໝານ. ເອົາເຂົ້າຖົງກ່ອນທຸກຄົນ. ນີ້ທຸກຄົນ ປາຂອງເຮົາ. ໄປ ຢາມຕໍ່ເລີຍນະ. ກະຂີ້ເຫຍື້ອຫຼາຍນະ ເພາະວ່ານ້ຳມັນຂຶ້ນ ມັນເຮັດໃຫ້ຂີ້ເຫຍື້ອໄຫຼມາ. ບໍ່ຖືກ. ເຮົາຢາມປີກີ້ນະທຸກຄົນ ໄດ້ປາສອງໂຕນະ ດັງທີສອງຂອງເຮົາ. ມາຕໍ່ດັງທີສາມເລີຍທຸກຄົນ. ໂອ້ ຊຽນເພິ່ນກຳລັງຢາມໆເບິ່ງນະ. ໂອ້ ຖືກແລ້ວ ຖືກແລ້ວ ໄປໆໆ. ໂອ້ ເອົາຍັງເອີຍ ໃຊ່ ມາແລ້ວ ມາອີກແລ້ວທຸກຄົນ. ນີ້ ນີ້ ຂອງແທ້ແລ້ວ ຂອງແທ້ແລ້ວນີ້ ຂອງແທ້ເລີຍນີ້. ໂອ້ ໂອ້ ໄປຊິບໍ່ ເຮົາຍິງໃຫ້ເບິ່ງເດ້. ນີ້ ຈັດໄປອີກແລ້ວໜຶ່ງແຕ້ມ. ໃຜເຮັດ ຊຽນໂຊເພິ່ນຈັດໃຫ້ນີ້. ຂີ້ເຫຍື້ອຫຼາຍໆນະ. ຊົງຜົມໃໝ່ແລ້ວນີ້ ຊົງຜົມໃໝ່ລະໝາດ. ເຮົາຖ້າ 20 ກວ່ານາທີແລ້ວນະທຸກຄົນ. ຕັດຜົມໃຫ້ເພິ່ນນະນີ້ ເພິ່ນເຮັດຫຼໍ່ນະ ເຮັດຊົງຫຼໍ່ນີ້. ໃສ່ໝວກ ຖືມີດຕັດມາພ້ອມໃດ໋ ເພິ່ນເຮັດຫຼໍ່ຫາສາວນະ. ຊຽນເພິ່ນບໍ່ທຳມະດານະ. ນະທຸກຄົນ ເຮົາກໍຢາມຂຶ້ນມາແລ້ວນະ ຢາມຂຶ້ນມາ ຝົນກໍຕົກລົງ ຕົກລົງນີ້ ປາຂອງເຮົາ ປາກໍໄດ້ໜ້ອຍໜຶ່ງທຸກຄົນ. ນີ້ ຊຽນໂຊເພິ່ນກຳລັງຢາມໃໝ່ອີກນະ. ຝົນ ໂອ້ ຝົນແຮງເລີຍທຸກຄົນ. ບໍ່ຮູ້ວ່າທຸກຄົນຈະໄດ້ຍິນຂ້ອຍເວົ້າຫຼືບໍ່ນະ ນີ້ ເພາະວ່າຝົນຕົກແຮງ. ນີ້ໄດ້ມາຊົນນຳ ໄດ້ຍ້ອນເພງນີ້ແຫຼະທຸກຄົນເອີຍ ຊົນຝົນນະ. ກໍເລີ່ມໜາວແລ້ວນີ້ ປາກໍໄດ້ຢູ່ນະ ໃສ່ໄປຕາມເທີເຕງນີ້ ເທີເທງນີ້. ກໍຢາກເຂົ້າເດ້ ຊິກ້ອຍປາ ຄັນສົ້ມປາກິນເລີຍນີ້ ເພາະວ່າເຮົາເອົາເກືອແປ້ງນົວມານຳນະ. ເນາະທຸກຄົນ ຕອນນີ້ເຮົາກະໄດ້ຊອກເກັດຮຽບຮ້ອຍແລ້ວນະ ປະມານ 10 ກວ່າໂຕນະ. ເຮົາກະຊິຊອຍ ຊອຍກ້ອຍທຸກຄົນ ຊອຍກ້ອຍກິນເຂົ້ານະ. ອຸປະກອນຂອງເຮົາກະເອົາມາຄົບຮຽບຮ້ອຍນີ້ ເກືອແປ້ງນົວ ໝາກເຜັດ ອີ່ຫຍັງມີຄົບໝົດນະ. ນີ້ ຊຽນສົມເພິ່ນກະຍັງໄຟໃຫ້. ມາທຸກຄົນ ກິນເຂົ້ານຳກັນນະ. ເຂົ້າຂົ້ວຫອມໆ ໝາກເຜັດບໍ່ພໍ ເອົາໄປກັບເອົາເອງ. ໝາກເຜັດມີຢູ່ ເຕັມຢູ່. ຊິມດູ. ຄົນໃຫ້ມັນເຂົ້າກັນກ່ອນ. ອະລ່ອຍ. ໄດ້ເລີຍ ໄດ້ເລີຍ. ມາ ແຊບໆ ທຸກຄົນ ເຂົ້ານຳກັນ. ຂອງກິນເຮົາກະເຮັດຮຽບຮ້ອຍແລ້ວນະທຸກຄົນນີ້ ກ້ອຍປານະ. ຂອງກັບກັນຢູ່ນີ້ແຫຼະນີ້ ຢູ່ຖົງນີ້. ມາທຸກຄົນ ກິນເຂົ້ານຳກັນນະ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳອີ່ມເສັດເປັນທີ່ຮຽບຮ້ອຍ ເຮົາກໍໄດ້ມາພັກຢູ່ໜ້າຊຽນສົມເພິ່ນນະ ມາພັກຖ້າເຮົາຊິໄດ້ ອັນນະ ເອົາໂຄມໄປກ້ານນະທຸກຄົນ ເອົາໂຄມໄປພຸ້ນ ປະມານ 6-7 ໂມງພຸ້ນແຫຼະ. ຕອນນີ້ກໍ 6 ໂມງແລ້ວເນາະ 7 ໂມງ ປະມານ 7 ໂມງທຸກຄົນ ຊິໄດ້ໄປຍ້າຍມອງຂຶ້ນມາເທິງ ເພາະວ່ານ້ຳກະຄ່ອນຂ້າງຈະເພີ່ມຂຶ້ນຫຼາຍນະທຸກຄົນ. ເປັນຈັ່ງໃດກໍຕິດຕາມຮັບຊົມນຳກັນທຸກຄົນ. ທຸກຄົນ ຕອນນີ້ກະຮອດເວລາແລ້ວນະ 8 ໂມງ ປະມານ 8 ໂມງທຸກຄົນ. ເວລາເຮົາກະຊິໄດ້ໄປຢາມມອງນະ ຍ່າງໄປຢູ່ໃກ້ໆນີ້ເນາະທຸກຄົນ. ໄປ ຮອບສຸດທ້າຍນະ ເປັນຈັ່ງໃດກໍຕິດຕາມຮັບຊົມນຳກັນທຸກຄົນ. ຄຸບຂຽດນະ. ຕອນນີ້ເຮົາກໍຍັງບໍ່ຮອດໃສນະທຸກຄົນ ຍ່າງລົງມານ້ຳຂຶ້ນຫຼາຍເລີຍນະ. ບໍ່ຮູ້ວ່າຊິກູ້ມອງໄດ້ຫຼືບໍ່ ເຮົາຊິຮື້ແລ້ວກູ້ມອງດັງທີ່ບ່ອນມັນເລິກໆ ບ່ອນເຮົາກາງເລິກໆ ແລ້ວເຮົາຊິເອົາຂຶ້ນມາໃສ່ຢູ່ເທິງພີ້ນະທຸກຄົນ. ນີ້ ນ້ຳປະມານພຽງແອວພຽງກາງຂານີ້ນະ ຢູ່ພຸ້ນນະ ຈົນລອຍໄປນະ. ມື້ເຊົ້າຢ້ານເອົາບໍ່ໄດ້ນະທຸກຄົນ ນ້ຳຂຶ້ນໄວໆນະ. ນະທຸກຄົນ ຕອນນີ້ເຮົາກໍຢາມໄປເສັດທີ່ຮຽບຮ້ອຍແລ້ວນະ ປາກໍຮອດບໍ່ຖືກ ບໍ່ໄດ້ຮອດປານະ ໄດ້ປາສີ່ຫ້າໂຕໜຶ່ງ ເຮົາຮື້ມາໝົດແລ້ວນະ ນີ້ ປາກະນ້ອຍໆເລັກໆແບບນີ້ແຫຼະ ປານະ ບໍ່ຖືກນະ ກາງຄືນນະ ເພາະວ່າມັນເລິກນະທຸກຄົນ ນ້ຳມັນຂຶ້ນໄວໂພດນະ. ເຮົາກະຮື້ແລ້ວຊິຂຶ້ນໄປຫາໃສ່ຢູ່ແຖວໄຮ່ນາ ຢູ່ແຖວບ່ອນຕື້ນໆ ບ່ອນມັນບໍ່ຮົກພໍປານໃດນະ. ທຸກຄົນ ພົບກັນຍາມຕອນເຊົ້າເລີຍນະທຸກຄົນ. ສະບາຍດີຕອນເຊົ້າທຸກຄົນ ສະບາຍດີຕອນເຊົ້າ ວັນທີ 30 ຂອງເດືອນ 9 ນະທຸກຄົນ. ຕອນນີ້ກໍເວລາປະມານ 7 ໂມງ ເຮົາກໍໄດ້ອອກມາຢາມມອງນະ ຢາມມອງຄືເກົ່າທຸກຄົນ. ກະໄດ້ອອກມານາແຫຼະ ອອກມານາເຊຍສົມໄຊເພິ່ນ. ຕອນນີ້ເຮົາກະກຳລັງກະກຽມອຸປະກອນ ຫຼືວ່າກະຕຸກນະທຸກຄົນ. ນ້ຳມັນຂຶ້ນຫຼາຍ ເຮົາກະຊິໄດ້ໃຊ້ກະຕຸກລອຍໄປ ເພາະວ່າເຮົາເອົາມອງບໍ່ຈະໄດ້ນະ. ໄປທຸກຄົນ ເປັນຈັ່ງໃດກະຕິດຕາມຮັບຊົມນຳກັນທຸກຄົນ ວ່າຕອນເຊົ້າເຮົາຊິໝານຫຼືບໍ່ໝານນະ. ມື້ຄືນນີ້ກະບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເລີຍນະ. ໄປທຸກຄົນ. ຕອນນີ້ເຮົາກະໄດ້ລົງມາແລ້ວນະ ນ້ຳຂຶ້ນຫຼາຍແຮງນະພີ້. ມື້ວານນີ້ນ້ຳບໍ່ມີຈັກດີແຖວນີ້ນະ ລິບເບິດແລ້ວ ຊິລິບເບິດແລ້ວ ເຂົ້າເຂົາເຈົ້ານະ. ທາງທ່ຽວເຂົາເຈົ້າໃສ່ມອງເລີຍ. ເຮົາໄປທາງໃດເຮີ້ຍ? ໂອ້ ທຸກຄົນ ນ້ຳນະ ຖ້ວມປາຍເຂົ້າເຂົາເຈົ້າເລີຍນີ້ ເຕັມໝົດເລີຍນະ ຫຼາຍແຮງນະ. ໝໍບໍ່ຈະເປະນີ້ ໃຫ້ເດັກເປະໂລດນີ້ນະ ບຳອາແລ້ວຈັ່ງໃດນະ. ເພິ່ນໄດ້ເອົາກະຕຸກມາເພີ່ມນະ ເພິ່ນຢ້ານນ້ຳນະ. ໂອ້ ປາໄລ່ຊອບກິນໝາກແມງໄມ້ໃນຂະໜາດເລີຍ. ຕອນນີ້ກຳລັງຫາມອງນະ ຍັງບໍ່ເຫັນມອງເທື່ອນະທຸກຄົນ. ເປັນຈັ່ງໃດກໍຕິດຕາມຮັບຊົມນຳກັນທຸກຄົນ. ຊຽນເພິ່ນກຳລັງຊວນຫາຢູ່ນີ້ນະ ຍັງບໍ່ຮອດພີ້ຕິ ຜູ້ໆ. ຫາມອງບໍ່ເຫັນເລີຍ ນ້ຳຂຶ້ນແຮງນະ ນ້ຳຂຶ້ນຫຼາຍແຮງນະທຸກຄົນ. ຜູ້ ເຕັມໝົດເລີຍ ຕອນຖຽງນ້ອຍທີ່ເຮົາຢູ່ມື້ວານນີ້ນະ ຈົນຈະຖ້ວມໝົດເລີຍ. ກຳລັງ ໂອ້ ຖືກຢູ່ເດ້ທຸກຄົນ ນີ້ ຖືກຢູ່ ປາເຂັງ ປາເຂັງ ໝານຢູ່ ໝານຢູ່. ໂອ້ ໂອ້ ໄດ້ຢູ່ ໄດ້ຢູ່ ຫາກະຢາມໄປໜ້ອຍດຽວກະຖືກແລ້ວນະ. ເປັນຈັ່ງໃດອັນນີ້ ຕິດຕາມຮັບຊົມນຳກັນທຸກຄົນ. ນີ້ ນ້ຳເລິກນະ ນ້ຳເລິກແຮງເລີຍ. ຄັນຂີ້ກະຕຸກເດ້ນີ້ ນ້ຳເພັງຄໍນີ້ ຢູ່ເລິກພຸ້ນ ບໍ່ຮູ້ວ່າຊິເອົາໄດ້ຫຼືບໍ່ນະ. ຖືກແຕ່ບ່ອນດຽວນີ້ບໍ່? ໂອ້ ນີ້ກະຖືກຢູ່ທຸກຄົນ ນີ້ ປາເຂັງນະ ສ່ວນຫຼາຍນະ ປາເຂັງ ປາຂາວ ປາດຸກ ປາຄໍ ບໍ່ຖືກນະ ຖືກຢູ່ລະ ແຕ່ມັນເປັນປານ້ອຍນະທຸກຄົນ. ນີ້ ອັນນີ້ກະຖືກແລ້ວນີ້ ນີ້ ຖືກຢູ່. ເລີ່ມໜາວເລີຍນະ ປາດຕະ ນ້ຳນີ້ແນມສຸດສາຍຕາ. ໂອ້ ຊຽນສົມເພິ່ນກຳລັງມານີ້ ຂີ່ມາ. ໄປເພິ່ນ ຢາມຕໍ່ໄປເຮົາ ຢາມນຳກັນ. ໂອ້ ຖືກແລ້ວທຸກຄົນ ນີ້ ນີ້ ໂອ້ ນີ້ ນີ້ ໂອ້ ສະຫຼາດເລີຍນີ້ ໂຕນີ້. ມາແລ້ວ ມາແລ້ວ ນີ້. ກ້ອງອາດຈະສັ່ນໆເດີທຸກຄົນ ເພາະວ່າມັນຖືຍາກຫັ້ນນະ. ໄດ້ ໄດ້ ເອີຍ ພໍໄດ້ກິນຢູ່ເນາະ. ນີ້ ເອີຍ ຈັດໄປສອງແຕ້ມໃຫຍ່ໆ ຢູ່ນ້ຳເລິກນີ້. ພໍໄດ້ກິນ ພໍໄດ້ກິນ. ແລ້ວເຮົາຊິຍໍຂຶ້ນໃຫ້ທຸກຄົນເບິ່ງບາດດຽວເລີຍນະ ເພາະວ່າອັນນີ້ນະມັນໜັກ ຍໍຂຶ້ນບໍ່ໄດ້ທຸກຄົນ ມັນເປັນມອງສອງດາງ. ນີ້ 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 ສອງດາງຈົນຂັດແຂນເລີຍນະ. ນີ້ນ້ຳຖ້ວມຫູພຸ້ນໄດ໋ນີ້ ແຕ່ວ່າຂ້ອຍຂີ່ກະຕຸກ ມັນເລີຍເພັງເອິກນະທຸກຄົນ. ເຖິງທີ່ເຮົາຢູ່ມື້ວານນີ້ນະ ນີ້ຖ້ວມໝົດເລີຍ ຖ້ວມໝົດເລີຍນີ້ ພື້ນມັນກະຍັງເຫຼືອແຕ່ຈອມມັນນະ. ທຸກຄົນ ເປັນຈັ່ງໃດກໍຕິດຕາມ ແລະ ຮັບຊົມໄປນຳກັນທຸກຄົນ ໄປ. ຕອນມັນລົງນີ້ ຊຸມເຮົານີ້ ມັນດຳລົງນີ້. ມາທຸກຄົນ ຕໍ່ ມັນບໍ່ສຸດ ມອງດັງນີ້ເລີຍນີ້ນະ. ຄວາມຍາວປະມານ 200 ແມັດ. ໂອ້ຍ ປາດຸກ ປາດຸກ ປາດຸກເລີຍ. ໂອ້ຍ ສັງກະສີປາດຸກໂຕດຽວນີ້ນະ. ໂອ້ ມັນ ຕັ້ງແຕ່ມື້ວານນີ້ ໃຊ່ ແຕ່ມື້ວານນີ້ນະ ແລ້ວກໍໄດ້ປາດຸກໂຕດຽວນີ້ແຫຼະ. ນອກຈາກນັ້ນມີແຕ່ປາເຂັງປາຂາວ. ຢູ່ເລິກເລີຍຖືປາດຸກເນາະ. ນີ້ເປັນສະພາບເຖິງທີ່ເຮົາພັກອາໄສຢູ່ມື້ວານນີ້ນະທຸກຄົນ. ນ້ຳກະຖ້ວມໄດ້ເຄິ່ງເຖິງແລ້ວ. ຕອນນີ້ເຮົາກະໄດ້ຢາມມອງແລ້ວໄປແລ້ວນະ ສາມດາງ ກະຍັງດາງສຸດທ້າຍນະທຸກຄົນ. ໄປ ເປັນຈັ່ງໃດກໍຕິດຕາມ ແລະ ຮັບຊົມໄປນຳກັນທຸກຄົນ ວ່າດາງສຸດທ້າຍຂອງເຮົາຊິມາຫຼືບໍ່ນະ. ດາງທີສອງທີສາມນີ້ກໍມານຢູ່ນະ ແຕ່ວ່າຂ້ອຍຍັງບໍ່ໄດ້ຍົກໃຫ້ທຸກຄົນເບິ່ງນະ. ເຮົາກໍຊິໄປຍົກໃຫ້ເບິ່ງຕອນເຮົາຂຶ້ນເລີຍນະທຸກຄົນ. ໄປ.